ສະບາຍດີ, ຂ້າພະເຈົ້າ ອະມະຕະ ສຸລິຍະວົງ ຈາກບໍລິສັດສະຫຍາມນິວຕ້າ. ມື້ນີ້ຂ້າພະເຈົ້າຊິມີຜະລິດຕະພັນດີໆຈາກບໍລິສັດມາແນະນຳໃນການຮັກສາສຸຂະພາບໃຫ້ແຕ່ລະທ່ານເນາະ. ຜະລິດຕະພັນຂອງເຮົາເປັນໂພຊະນະບຳບັດ ຫຼືວ່າອາຫານທີ່ກິນແລ້ວເປັນຢາ. ກະຄືຜະລິດຕະພັນຂອງເຮົາຈະມີຫົກຢ່າງ, ກະເລີ່ມຕົ້ນຈາກໂຕທຳອິດກະຄືຊູເປີໂຟແລັກ. ຊູເປີໂຟແລັກກະຄືສານສະກັດຈາກໝາກໄມ້ຢູ່ສາມຊະນິດ, ສາມຊະນິດກະຄືມີມັງຄຸດ, ໝາກພີລາ ແລະ ໂກຈິເບີຣີ. ມັງຄຸດ, ໝາກພີລາ ແລະ ໂກຈິເບີຣີ ທັງສາມຢ່າງນີ້ຂຶ້ນຊື່ວ່າໝາກໄມ້ລະດັບຊູເປີຟູດ, ກະຄືໝາກໄມ້ທີ່ມີສານອາຫານໃນການຮັກສາສຸຂະພາບໄດ້ດີ. ມີງານວິໄຈກ່ຽວກັບການວິໄຈສານແຊນໂທນໃນເປືອກມັງຄຸດຢູ່ທົ່ວໂລກເກີນ 100 ສະບັບ ທີ່ເວົ້າເຖິງສັບພະຄຸນຂອງເປືອກມັງຄຸດເດັ່ນໆ ກະຄືເລື່ອງຂອງການແກ້ການອັກເສບໃນລະດັບເຊວ. ມັງຄຸດເກັ່ງຫຼາຍເລື່ອງ, ແຕ່ວ່າຍັງມີໝາກພີລາທີ່ຍັງຈະມາຊ່ວຍໃນເລື່ອງຂອງເລືອດ ແລະ ການເຮັດວຽກຂອງຫົວໃຈ ແລະ ຍັງມີໂກຈິເບີຣີທີ່ຈະຊ່ວຍເລື່ອງຂອງລະບົບປະສາດ, ບຳລຸງສາຍຕາ, ມີວິຕາມິນເອ. ສະນັ້ນ ຊູເປີໂຟແລັກນີ້ຈຶ່ງມີຈຸດເດັ່ນກະຄືຊ່ວຍຮັກສາສຸຂະພາບ, ປ້ອງກັນການເຈັບປ່ວຍໄດ້ດີ. ສຳລັບທ່ານທີ່ຮັກສາສຸຂະພາບ, ຢ້ານທີ່ຈະເຈັບປ່ວຍ, ບໍ່ຢາກທີ່ຈະເຈັບປ່ວຍດ້ວຍໂລກຮຸນແຮງ, ໂລກເສື່ອມຕ່າງໆ, ບໍ່ວ່າຈະເປັນເບົາຫວານ, ໄຂມັນຕັ້ງສູງ, ພູມແພ້, ໂລກກະເພາະອື່ນໆ, ສາມາດໃຊ້ຊູເປີໂຟແລັກນີ້ໄດ້ພຽງດື່ມວັນລະ 15 ມິນລີລິດ ຫຼື 30 ມິນລີລິດກໍພຽງພໍແລ້ວເຈົ້າ. ແລະ ຄົນທີ່ວ່າມີບັນຫາສຸຂະພາບຢູ່ໃນປັດຈຸບັນ, ບໍ່ວ່າຈະປ່ວຍດ້ວຍໂລກໃດ, ກະສາມາດໃຊ້ຊູເປີໂຟແລັກນີ້ດື່ມທຸກວັນເພື່ອຊ່ວຍບຳບັດຮັກສາສຸຂະພາບຂອງຕົວເອງໄດ້. ມັນຈະຊ່ວຍໃນການເຮັດວຽກຂອງຮ່າງກາຍໃຫ້ດີຂຶ້ນ, ແລ້ວອາການເຈັບປ່ວຍຕ່າງໆກໍຈະຄ່ອຍດີຂຶ້ນ. ມື້ນີ້ທ່ານພ້ອມແລ້ວບໍ່ທີ່ຈະຮັກສາສຸຂະພາບທ່ານ ແລະ ຄົນທີ່ທ່ານຮັກ? ເພື່ອໃນອະນາຄົດທ່ານຈະເປັນຄົນໜຶ່ງທີ່ມີສຸຂະພາບຮ່າງກາຍແຂງແຮງ, ບໍ່ຕ້ອງທ່ຽວເຂົ້າໆອອກໆໂຮງໝໍ, ບໍ່ຕ້ອງກິນຢາເປັນອາຫານ ຄືກັນກັບຄົນໃນສັງຄົມປັດຈຸບັນນີ້ກຳລັງປະສົບພົບພໍ້. ເຮົາຈາກບໍລິສັດສະຫຍາມນິວຕ້າມີຜະລິດຕະພັນໂພຊະນະບຳບັດ ກໍຄືອາຫານທີ່ກິນແລ້ວເປັນຢາ, ກິນເພື່ອປ້ອງກັນ, ເພື່ອຮັກສາສຸຂະພາບຂອງທ່ານ, ເພື່ອເປັນທາງເລືອກໜຶ່ງໃຫ້ທ່ານໄດ້ນຳໄປໃຊ້ໃນການຮັກສາສຸຂະພາບຂອງທ່ານ ແລະ ຄົນໃນຄອບຄົວທ່ານ. ເຮົາຍິນດີທີ່ຈະໃຫ້ຄຳປຶກສາ ແລະ ຕອບສະໜອງຜະລິດຕະພັນດີໆນີ້ໃຫ້ທ່ານ. ຂໍຂອບໃຈ.